ເຊື່ອມຊຶມເອກະສານກ່ຽວກັບການປັບປຸງກົນຈັກການຈັດຕັ້ງພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ແລະ ຄະນະໂຄສະນາອົບຮົມນະຄອນຫຼວງວຽງຈັນ. ກອງປະຊຸມເຊື່ອມຊຶມເຜີຍແຜ່ເອກະສານກ່ຽວກັບການປັບປຸງກົນຈັກການຈັດຕັ້ງພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ກັບຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ຈັດຂຶ້ນໃນວັນທີ 24 ມິຖຸນາ 2025 ທີ່ຫ້ອງປະຊຸມອົງການປົກຄອງນະຄອນຫຼວງວຽງຈັນ ເພື່ອສ້າງຄວາມເປັນເອກະພາບທາງດ້ານແນວຄິດໃຫ້ຄະນະພັກ, ຄະນະນຳ ຕະຫຼອດຮອດສະມາຊິກພັກ, ພະນັກງານ ໃຫ້ຮັບຮູ້ເຂົ້າໃຈເລິກເຊິ່ງ, ເຫັນໄດ້ເຫດຜົນ ແລະ ຄວາມຈຳເປັນທີ່ຕ້ອງປັບປຸງກົນຈັກການຈັດຕັ້ງຄັ້ງນີ້. ໃຫ້ກຽດເປັນປະທານຂອງທ່ານ ປະລິນຍາເອກ ຊົງເລົາ ຍົງນູ ຮອງເລຂາຄະນະພັກນະຄອນຫຼວງວຽງຈັນ, ຜູ້ຊີ້ນຳວຽກງານພັກ, ພະນັກງານ, ທັງເປັນຮອງຄະນະຮັບຜິດຊອບປັບປຸງກົນຈັກຂັ້ນນະຄອນຫຼວງວຽງຈັນ, ມີທ່ານ ສິລິລາດ ທົງສິນ ທອງເພັງ ກຳມະການພັກ, ຮອງເຈົ້າຄອງ, ຜູ້ຊີ້ນຳຂົງເຂດວຽກງານເສດຖະກິດ ຄະນະຮັບຜິດຊອບປັບປຸງກົນຈັກການຈັດຕັ້ງຂັ້ນນະຄອນຫຼວງວຽງຈັນ, ບັນດາທ່ານໃນຄະນະຮັບຜິດຊອບປັບປຸງກົນຈັກການຈັດຕັ້ງຂັ້ນນະຄອນຫຼວງວຽງຈັນ, ກອງເລຂາຊ່ວຍວຽກຄະນະພັກ, ຄະນະນຳ, ພ້ອມດ້ວຍພະນັກງານ, ລັດຖະກອນທົ່ວພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ແລະ ຄະນະໂຄສະນາອົບຮົມນະຄອນຫຼວງວຽງຈັນເຂົ້າຮ່ວມ. ໃນພິທີ, ທ່ານ ສິລິລາດ ທົງສິນ ທອງເພັງ ຕາງໜ້າຄະນະຮັບຜິດຊອບປັບປຸງກົນຈັກການຈັດຕັ້ງຂັ້ນນະຄອນຫຼວງວຽງຈັນ ໃຫ້ກຽດຂຶ້ນເຜີຍແຜ່ເອກະສານຄະນະພັກຂັ້ນເທິງກ່ຽວກັບການປັບປຸງກົນຈັກການຈັດຕັ້ງ. ພ້ອມດຽວກັນນັ້ນ, ທ່ານ ສະເດັດດາ ສີອຳພອນ ວ່າການຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ແລະ ທ່ານນາງ ວຽງພອນ ແກ້ວຄຸນສີ ຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ຂຶ້ນລາຍງານວຽກງານການກະກຽມປັບປຸງກົນຈັກການຈັດຕັ້ງຂອງຕົນຕໍ່ທີ່ປະຊຸມ. ກອງປະຊຸມຍັງໄດ້ເປີດໂອກາດໃຫ້ຜູ້ເຂົ້າຮ່ວມປະກອບຄວາມຄິດຄຳເຫັນກ່ຽວກັບການປັບປຸງກົນຈັກການຈັດຕັ້ງ ເຮັດໃຫ້ມີຄວາມເປັນເອກະພາບ, ມີປະສິດທິພາບຕື່ມ. ໃນຕອນທ້າຍຂອງກອງປະຊຸມ, ປະທານກອງປະຊຸມຍັງໄດ້ມີຄຳເຫັນຊີ້ນຳໃຫ້ຄະນະພັກ ໃຫ້ຖືເອົາວຽກງານປັບປຸງກົນຈັກການຈັດຕັ້ງເປັນວຽກງານບຸລິມະສິດ ຄຽງຄູ່ກັບການເຮັດວຽກງານວິຊາສະເພາະ ເພື່ອນຳພາຊີ້ນຳຈັດຕັ້ງປະຕິບັດໜ້າທີ່ຄວາມຮັບຜິດຊອບຂອງຕົນ, ມີການແຕ່ງຕັ້ງຄະນະຮັບຜິດຊອບຢູ່ຂັ້ນຂອງຕົນ ເພື່ອເຮັດໜ້າທີ່ປະສານງານກັບກອງເລຂາປັບປຸງກົນຈັກການຈັດຕັ້ງຂັ້ນນະຄອນຫຼວງວຽງຈັນ, ພ້ອມທັງເຮັດໜ້າທີ່ການສະຫຼຸບສັງລວມ ແລະ ລາຍງານການເຄື່ອນໄຫວໃນແຕ່ລະໄລຍະ ເພື່ອເຮັດໃຫ້ວຽກງານປັບປຸງກົນຈັກຄັ້ງນີ້ໄດ້ຮັບການຈັດຕັ້ງປະຕິບັດໄປຢ່າງຖືກຕ້ອງ ແລະ ສຳເລັດໃນເດືອນກໍລະກົດ 2025 ນີ້.